ປ້າດໂທ້ ສຸກສະບາຍດີພີ່ນ້ອງ ຍາມສວຍໆ ມື້ນີ້ທ່ຽງໆ ມັນສວຍລະ. ມື້ນີ້ກໍມາໃສ່ຢາແນວກັນໂລພີ່ນ້ອງ. ເອີດ ໂອ້ໂຕ ເຕະດິນບລັອກ. ນີ້ກໍໄດ້ສອງຫ້ອງແລ້ວ ສອງຫ້ອງສາມຫ້ອງ. ຕົວນີ້ໃສ່ຮຽບຮ້ອຍແລ້ວ ແຕ່ຍັງບໍ່ໄດ້ຂັດ. ມື້ນີ້ກະໃສ່ຢາກັນໂລ ຫຼັງຈາກເຮົາໄປຫາໝໍມາເນາະ ມື້ຊືນນະ ມື້ນີ້ກໍເລີຍມາໃສ່ຢາແນວກັນໂລພີ່ນ້ອງ. ໃສ່ໄວ້ເນາະ ເພາະວ່າເຮົາວ່າງ ຍັງບໍ່ໄດ້ເຮັດຫຍັງ ຢູ່ຊື່ໆ ກໍເລີຍມາເຮັດ ໃສ່ແນວຈາກຕົວນີ້ ຫ້ອງນີ້ ຮຽບຮ້ອຍແລ້ວຫ້ອງນີ້. ຫ້ອງນີ້ຮຽບຮ້ອຍ ແຕ່ຍັງທັນໄດ້ຂັດ ຍັງທັນໄດ້ເຊັດ. ໃສ່ຮຽບຮ້ອຍເນາະ ຖ້າຂັດບາດດຽວເລີຍບັດນີ້. ອາກາດແດດແຮງມື້ນີ້ພີ່ນ້ອງ ສອງມື້ ເຂົ້າກໍເລີ່ມຊິເຫຼືອງແລ້ວພີ່ນ້ອງ. ກົ້ມມາເລີຍ ຊິພໍເໝົາແລ້ວແຖວນີ້ ໜ້າເຫຼືອງນະ. ໂອເຄພີ່ນ້ອງ ຖ່າຍພີ່ນ້ອງເບິ່ງຄລິບສັ້ນໆເນາະ ເອົາເປັນນ້ຳຈິ້ມໜ້ອຍໜຶ່ງເນາະ ອັບເດດເຮືອນເນາະ. ມື້ນີ້ກະບໍ່ໄດ້ໄປໃສພີ່ນ້ອງ ມາໃສ່ຢາແນວກັນໂລ. ໂອເຄເດີ.